ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ໝູ່ບ້ານກະທອງເຊ ເມືອງຊົນນະບູລີ ແຂວງສະຫວັນນະເຂດເນາະພີ່ນ້ອງ. ເຊິ່ງໝູ່ບ້ານທີ່ບ່າວພອນຢືນຢູ່ໃນຂະນະນີ້ນະ ຍ້າຍມາຈາກບ້ານນາຕຳລັງ ຫຼືວ່າບ້ານທ່າປາຢີນີ້ແຫຼະເນາະພີ່ນ້ອງ. ຍ້າຍມາແລ້ວມາຕັ້ງຢູ່ນີ້ ແລະ ທີ່ນີ້ແຫຼະເພິ່ນກໍເລີຍຕັ້ງຊື່ເປັນບ້ານກະທອງເຊ. ເຊິ່ງໝູ່ບ້ານທີ່ບ່າວພອນຢືນຢູ່ໃນຂະນະນີ້ເນາະພີ່ນ້ອງ ເຊິ່ງຈາກຕົວເມືອງຊົນມານີ້ປະມານ 5 ຫາ 60 ກິໂລ. ເຊິ່ງໝູ່ບ້ານແຖວນີ້ນະ ໜ້າຈະສຸດເຂດແດນຂອງເມືອງຊົນກໍວ່າໄດ້ເນາະພີ່ນ້ອງ. ຜ່ານໄປບໍ່ກີ່ໝູ່ບ້ານກໍສຸດແດນເນາະ. ຕໍ່ໄປກໍຊິເປັນເມືອງທ່າວັງທອງ, ທາງດ້ານນີ້ກໍຊິເປັນເມືອງພີນ. ເຊິ່ງສຳລັບຄລິບນີ້ກໍບ່າວພອນຊິພາເບິ່ງບັນຍາກາດໃນໝູ່ບ້ານຂອງເພິ່ນເນາະພີ່ນ້ອງ ຕອນແລງໆ ວ່າບັນຍາກາດໝູ່ບ້ານຂອງເພິ່ນເປັນຈັ່ງໃດເນາະ. ອັນນີ້ກໍຊິເປັນທາງເຂົ້າໝູ່ບ້ານຂອງເພິ່ນເນາະພີ່ນ້ອງ. ຖ້າຜູ້ໃດບໍ່ເຄີຍມາບໍ່ຮູ້ໄດ້ວ່າທາງເຂົ້າໝູ່ບ້ານຄົນ ເພາະວ່າເຂດໝູ່ບ້ານແຖວນີ້ຍັງບໍ່ທັນໄດ້ມີເສັ້ນທາງເປັນຫຼັກເນາະພີ່ນ້ອງ. ກໍຄືຊາວບ້ານທ່ຽວເອງ ທ່ຽວລັດກາງໂຄກໄປເອງເນາະພີ່ນ້ອງ ຕາມຮອຍລົດອີແຕນນີ້ແຫຼະໄປເນາະ. ເຊິ່ງໝູ່ບ້ານຂອງເພິ່ນກໍຖືວ່າຍັງເປັນໝູ່ບ້ານລຸ້ນເກົ່າໆຢູ່ເນາະພີ່ນ້ອງ. ເຮືອນກໍມຸງຫຍ້າປະມານນີ້ ແລ້ວກະມີເຮືອນສະໄໝໃໝ່ແດ່ ມຸງສັງກະສີແບບນີ້ນະເນາະ. ເຊິ່ງໝູ່ບ້ານບ່ອນນີ້ນະ ປະມານ 20 ກວ່າຫຼັງຄາເຮືອນເນາະພີ່ນ້ອງ, ຍັງບໍ່ທັນໄດ້ຮອດ 30 40 ເນາະ. ແຕ່ກະໝູ່ບ້ານແຖວນີ້ຍັງບໍ່ທັນມີໄຟຟ້າເນາະ, ຍັງບໍ່ທັນມີໄຟຟ້າ. ນີ້ເດ້ ເພິ່ນກໍຢູ່ກັນແບບນີ້ແຫຼະເນາະ ໝູ່ບ້ານຂອງເພິ່ນ. ຖ້າວ່າມາຍາມມື້ແລງນີ້ ອາກາດຈະເຢັນໆເນາະພີ່ນ້ອງ, ແລ້ວກໍມີສຽງໝາກກະແຫຼ່ງງົວ ໝາກກະແຫຼ່ງຄວາຍ. ອັນນີ້ເປັນເຮືອນຂອງຍາຍໄທ. ທຸກຄົນທີ່ຕິດຕາມບ່າວພອນຢ່າງແທ້ຈິງກໍໜ້າຈະຮູ້ດີເນາະ. ຍາຍໄທເພິ່ນກໍມີເຮືອນຫຼັງໃໝ່ ແລ້ວກໍມີນ້ຳສ້າງບາດານເນາະພີ່ນ້ອງ. ກໍຄືໝູ່ບ້ານຂອງເພິ່ນນະ ຍັງບໍ່ທັນພາກັນມີນ້ຳສ້າງບາດານຂອງໃຜຂອງລາວເນາະພີ່ນ້ອງ. ກະພໍດີວ່າທາງຍາຍໄທເພິ່ນມີ ແລ້ວກະເຂດໃນຊຸມຊົນທີ່ນີ້ກໍມາໃຊ້ຂອງເພິ່ນຫຼາຍເລີຍເນາະພີ່ນ້ອງ. ແລ້ວກະທາງເອື້ອຍບຸນມີ ມີກຳລັງເຈາະຢູ່ ກະເຂດເຮືອນສາມສີ່ຫຼັງຄາເຮືອນກະຊິໃຊ້ນຳເພິ່ນເນາະພີ່ນ້ອງ. ຖ້າວ່າໝູ່ບ້ານຂອງເພິ່ນມີໂຄງການຊ່ວຍເຫຼືອແບບເລື່ອງນ້ຳນີ້ໜ້າຈະດີເນາະ. ໃຫ້ເພິ່ນໃຊ້ກັນຢ່າງຈຸໃຈໄປເລີຍ ໃຊ້ໄຟໂຊລາເຊວ. ອັນນີ້ເປັນເຮືອນຂອງເອື້ອຍບຸນມີ.